ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ກໍພົບພໍ້ກັບຊ່ອງແກ້ວຕາສະກິນເຮັດຄືເກົ່າເນາະ. ມື້ນີ້ແກ້ວຕາຊິອອກມານອກເນາະ ມາກິນເຝີຢູ່ຮ້ານເຈ້ຫອມເພິ່ນ ຮ້ານເກົ່າຮ້ານເດີມຫັ້ນລະ. ແລ້ວກໍມາແລ້ວກໍເຫັນຫົວໜ້າເພິ່ນນັ່ງຖ້າຢູ່ນີ້ ຫົວໜ້າແກ້ວ ເພິ່ນກໍກິນແລ້ວ ເພິ່ນກິນກ່ອນແລ້ວ ເຮົາກໍຊິກິນນຳຫຼັງ. ສັ່ງແລ້ວ ເພິ່ນນະ ເພິ່ນຍັງບໍ່ທັນເຮັດໃຫ້ ຮ້ອງແຕ່ສອງເທື່ອວ່າບໍ່ຍິນ ສຽງຝົນເດ້ ຝົນກໍຕົກ ພາຍຸເຂົ້ານະ. ແຕ່ກໍມາກິນນຳກັນເດີນ້ອງເດີ ກິນເຝີນຳກັນເດີ. ຜັກກໍເພິ່ນໃຫ້ຫຼາຍເດີ ຖົ່ວກໍຈົນເປັນມັດພຸ້ນລະ ໝາກຖົ່ວກໍ ເພິ່ນໃຫ້ໝາກເຜັດມາຫຼາຍເດີ. ຊິກັດໄດ້ແນວໃດອັນນີ້ ໜາວອີກ. ມາແລ້ວຮ້ານເຝີ ຮ້ານເຈ້ຫອມເພິ່ນນີ້ ນີ້ເຈ້ເພິ່ນນີ້ ນັ່ງຢູ່ເຈ້ເພິ່ນ. ຜັກຖ້ວຍໜຶ່ງ 10,000 ກີບເດີ ຮ້ານ ປຸງເດີບັດນີ້ເດີ ບໍ່ປຸງ ອັນທີ່ຈິງບໍ່ປຸງກໍໄດ້ ຮ້ານເພິ່ນມັນນົວມັນແຊບຢູ່ແລ້ວ ກໍຕ້ອງປຸງໄປ ປຸງໃຫ້ມັນມີລົດຊາດ ມີເຜັດຈິດຈາດໜ້ອຍໜຶ່ງນະ. ເຜັດໜ້ອຍໜຶ່ງ ມີຫຍັງອີກ ມີຫຍັງກໍໃສ່ໃຫ້ໝົດເນາະ ພິກໄທເອົາ ໃສ່ພິກໄທໄປນຳ ພູເຂົາທອງ ນ້ຳຊີອິ້ວແຫຼະ. ແຕ່ວ່າຄົນຕຸ້ຍນີ້ມັກກິນນ້ຳຕານເດ້ ຕ້ອງໃສ່ນ້ຳຕານຫຼາຍໆ. ໂຕນີ້ເປັນໂຕເກົ່າບໍ່ ແກ້ວຕາ ໂຕນີ້ເປັນໂຕເກົ່າ ມີໂຕໃໝ່ຢູ່ເດ້. ອັນນີ້ໂຕກິນເຫຼົ້າກິນຫຍັງນະ ວ່າໂຕໃໝ່ກໍມີ ໂຕໃໝ່ຕິດຕຳນະ. ນາວອີກ ໃສ່ໝາກນາວກ່ອນ ເບິ່ງ ຊີມເບິ່ງກ່ອນ. ອັນນີ້ກໍບັກເຜັດຕອນນະ ແບບ ເອົາບັກເຜັດຕອນນີ້ແຫຼະ ໄດ້ຂະໜາດຍັງໂຕນແລ້ວ. ໝູ່ ໝູ່ຄືເຂົາ ກໍບໍ່ເທົ່າ ໂອ້ຍ ບໍ່ກຽມຊື່ ຖາມຫົວໜ້າເຮັງ ຫົວໜ້າເຮັງຮູ້ດອກເພິ່ນນະ. ຢ້ານມັກນຸ່ງເສື້ອຕຳຫຼວດ ເສື້ອຕຳຫຼວດນະ. ຫົວໜ້າໄກ່ ໂອ້ ເດີ ພໍດີແລ້ວບາດ ມາ ມາ ພີ່ນ້ອງມາ. ໂອ້ ລູກຊີ້ນມັນກໍໃຫ້ຫຼາຍ ລູກຊີ້ນມັນນີ້ ຄັກໆໆ ເສັ້ນເພິ່ນກໍໃຫ້ຫຼາຍ. ຄັກແນ່ແຫຼະ ເພິ່ນວ່າກິນຄືຕອນ ກະປິ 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 ກັດຜັກກັດຫຍັງກ່ອນ ຊາມນະ ຜັກນະ ຊາມ. ບໍ່ຊັກ ບໍ່ໜ້າຊິຕາຍເນາະ. ເປັນຫຍັງ ບໍ່ໜ້າຊິຕາຍ ລາວເປັນອັນໃຈຖືກ ລາວເປັນອັນຫົວໃຈກະທັນຫັນ. ແຊບເດີ ຮ້ານເພິ່ນນີ້ເດີ ຖ້າຜູ້ໃດຢູ່ສະຫວັນນະເຂດກະ ຮ້ານເພິ່ນກະຕັ້ງຢູ່ອັນໃກ້ 11 ແຍກນີ້ແຫຼະ ເຊິ່ງຮ້ານເພິ່ນນີ້ຕັ້ງຢູ່ຕໍ່ໜ້າ ຢູ່ໜ້າເລີຍແຫຼະ ບໍລິສັດຮັກສາຄວາມປອດໄພສະຫວັນນະເຂດນີ້ນະ. ຖ້ວຍໜຶ່ງ 10,000 ກີບ ເຝີ ຄັນເຂົ້າປຽກລະຖ້ວຍ 7,000 ເພິ່ນຂາຍ. ມາເວົ້າວ່າເຈັດ ກາງນອກ ຂຶ້ນລາຄາແລ້ວບໍ່? ກາງນອກຂາຍ 10 ໃນຄືເຮົາເຈົ້າຂອງເຈັດ ແນວນັ້ນບໍ່? ບໍ່ແລ້ວກໍຄ່າປະຈຳເນາະ ບໍ່ໄດ້ຢຸດ ບໍ່ໄດ້ແກ່ໄປ. ອັນເຈົ້າໃຫ້ຄົນນັ້ນຜົວເຈົ້າກິນແລ້ວ ລະຫວ່າງນະ ຜົວໃດ ບໍ່ຮອດ. ໜ່ວຍເລີຍ. ນີ້ວ່າ ເອື້ອຍນ້ອຍເອົາໃຫ້ຢູ່. ມັນກະແຊບເດ້. ເພິ່ນເຮົາບໍ່ໄດ້ກິນ. ແບບໃດ? ມັນເອົາໄປແລ້ວ. ໄກ່ມາຍັງນະ? ມັນຮ້ອນຢູ່ ຍັງຮ້ອນຢູ່. ຄືກະເລື່ອງຄືກັນ ຢາກໄດ້ເມຍ ແລ້ວແລ້ວເຂົາໂທອັນ ໄດ້ໜຶ່ງລະຫ້ານະ ດຽວມີນາຫົວເລີຍ. ໂອ້ ສາມາກລະເພັດນະ. ມາເດີ ມາກິນເດີ ເຂົ້າປຸ້ນເດີ ພີ່ນ້ອງເອີຍ. ເອົາ ຄືແອນນາຖາມຫາມຶງ. ຝົນຕົກ ພີ່ນ້ອງເອີຍ. ແມ່ມາກິນເຂົ້າປຸ້ນເດີແມ່. ກໍເລີຍອອກມາກິນເຝີ ຝົນຕົກ ເຮັດຢູ່ເຮັດກິນກໍຍາກເນາະ ເລີຍຖ່າຍເອົາຄລິບເຝີນີ້ໃຫ້ພີ່ນ້ອງເບິ່ງ. ເຈົ້າກໍຢ່າໄປຕະຫຼາດມາກ ເນາະ. ບໍ່ໄດ້ປະ ໄປມາຍັງ ມື້ນີ້ກໍມື້ວັນເສົາ. ອາຍຸນີ້ກໍຈັກມື້ໃດຊິໝົດ. ຕົກມາຈັກມື້ລະ ຕົກມາຄົນນີ້ ບໍ່ ຝົນນີ້ຕົກໄປສອງມື້ແລ້ວເນາະ ສອງມື້ນີ້ລະຝົນນີ້. ມານີ້ແຮງໆ ເລີຍ ແຮງປານນັ້ນ. ມັນກິນໄວນີ້ຫຼໍ. ຄາວດຽວເປັນ ຖ້ວຍໜຶ່ງ ເກົາເຫຼົາຖ້ວຍໜຶ່ງ. ດີແລ້ວ ຢູ່ເພື່ອກິນເດີ. ມັນຄືມັນບໍ່ມີຄອບມີຄົວ ພໍ່ແມ່ບໍ່ມີ ເຮັດ ອ້າວ ພໍ່ແມ່ບໍ່ມີບໍ່ລະ? ຢູ່ນຳລົມນຳແລ້ງ ມັນກໍຈະແມ່ນຄົວຊ້ຳຄົວຊອກເນາະ. ບໍ່ເອົາມາລ້ຽງ ບໍ່ເອົາມາລ້ຽງກໍມີບັນຫາ. ຄືບຸກເພື່ອທີ່ໄດ້ອອກເນາະ 10 ປີຈະໄດ້ອອກຫຼືບໍ່ ຢ່າມາ. ເຜັດລະ ນ້ອງເອີຍ. ແລ້ວໜຶ່ງກໍມີເງິນ ເມືອງຄຳກໍບໍ່ອອກດອກເຮົານະ. ເຮົາເກັ່ງຢູ່ໃນນີ້ເນາະ. ມີຮອດຢາຂາຍບໍ່? ມີຮອດຢາ ມີຮອດກາເຟ. ສົມ 20 ໄຊ 20. ເອົາສຸດທ້າຍແລ້ວນ້ອງເອີຍ ໝົດລະ ເຜັດ. ນ້ຳມັນກໍນົວ. ໝົດພີ່ນ້ອງເອີຍ. ຄລິບນີ້ກໍຈົບໄດ້ພຽງເທົ່ານີ້ເນາະ ກິນອີ່ມລະ ຍັງກໍພົບພໍ້ກັນຄລິບໃໝ່. ຢ່າລືມ ຢ່າລືມກົດຕິດຕາມແດ່ເດີ ກົດແຊແດ່ເດີ ກົດກະດິ່ງ ເພື່ອເປັນການແຈ້ງເຕືອນໃຫ້ທ່ານຮັບຊົມຄລິບໃໝ່ໆຂອງເຮົາ. ຍັງກໍພົບກັນຄລິບໃໝ່ ຄລິບນີ້ຈົບໄປເທົ່ານີ້ລະ ບາຍບາຍ.